ຕິໂທ ບໍ່ມີໃຜຊ່ອຍຈັກຢ່າງ. ໂອ້ ຂໍໂທດເຈົ້າ. ຂ້ອຍເຮັດເອງ. ມາກິນເຂົ້າ ກິນເຂົ້າແຊບໆເດີ ນີ້ ກິນເຂົ້າຄຳສະໝັກ ເຂົາວ່າກິນເຂົ້າຄຳສະໝັກ. ກິນຜັກຕຳສຸພັນ. ນີ້ ຕົ້ມໄກ່ ຕຳຮ້ອຍ ແກງໄກ່ ພາມັນກິນ ພາມັນຕົ້ມໄວ້ ແຊບໆ ກິນຄືເກົ່າ. ພີ່ນ້ອງບ້ານເຮົາ. ຫຼາຍຜູ້ໃຫ້ 5-6,000. ຜູ້ເຮັດກິນກໍແມ່ນສອງຊ່າງແຫຼະ ຊ່າງໂຕະກັບຊ່າງເປ. ໂອ້ຍ ພໍ່ຄົວ ພໍ່ຄົວຫຼັກ. ໂອ້ຍ ແຊບຫຼາຍເດີ. ໂອ້ຍ ສົດທີ່ດັງໆນະ ກອກ ກອກ ກັດ ແຊບດີ. ນີ້ ດົນແລ້ວເພິ່ນບໍ່ໄດ້ມາຢາມເລີຍ. ອັນນີ້ກໍມາສັກຢາ. ແຕ່ກ່ອນປູກເອົາຄາມັນ ຖ້າປູກເອົາແຂ້ງ ຄາເອົາໂລດ. ພໍ່ບອກວ່າຕົ້ມແຂ້ງມັນຊ່ອງແຂ້ງ ໄດ້ກັດແຕ່ຕີນຊ່ອງອັນ. ກິນແມ່ງແຂ້ງກໍແຊບ. ຮະ? ໃສ່ທາງໃດກໍໄດ້ ມັນລຸຍເບິ່ງແລ້ວເຈົ້າກໍປິດປຶບໃສ່ ມັນກໍໃຊ້ເວລາດົນແລ້ວເດ້. ອັນນີ້ຄົນແຕ່ລະຂ້າງ. ທະຫານມາຊ່ວຍນາຍພົນ ແປງພ້ອມ ຕາມໄຮ່ຕາມສວນນີ້. ເອົາ ໄປແນວນີ້ ເພິ່ນຫາກໍມາສ່ອງເບິ່ງ. ຕັດ ອ້າຍທິດຕັດ ເຮັດ ອ້າຍທິດ. ນີ້ເພິ່ນກໍມາສັງເກດເບິ່ງວ່າ ໂອ້ ມີໂຕະກໍຊ່າງຕັດເນາະ ອັນໃດ ໂອ້ ມີໂຕະນີ້ຕັດ ຈັກຕັດຫຍ້າກໍໄດ້ແລ້ວເດ້ ເພິ່ນວ່າ ເພິ່ນຄິດຫັ້ນ. ຄືວ່າແມ່ນເບິ່ງ ໂອ້ ເຮັດເປັນຢູ່ວ່າ ຄິດວ່າບໍ່ເປັນຊັ້ນດອກ. ໂອ້ ເປັນທີແລ້ວສວນໜຶ່ງແລ້ວ ສັງເກດເບິ່ງ ໂອ້ ເນາະ ໂອ້ ເນາະ ວ່າຊັ້ນນະ. ບໍ່ປາກບໍ່ເວົ້າໄປທາງໃດລະ ມີແຕ່ເບິ່ງຢູ່ ເບິ່ງຢູ່. ແຕ່ວ່າອະດີດມືຕັດຫຍ້າຢູ່ແລ້ວເພິ່ນກໍດີ ໄດ້ເລື່ອງແລ້ວວ່າ. ໃຈເລີຍ ໜຸ່ມນີ້ຈັດການຢ່າງໃຫຍ່ເລີຍ. ໂອ້ ດຽວເຂົ້າໄປກຸ້ມເດີ ວິໄສໄຮລິກ ໃຫ້ໂບະເຮັດແຫຼະ. ໂອ້ ທະຫານຜູ້ໃຫຍ່ເພິ່ນມາເບິ່ງນຳ. ທຸ. ມື້ນີ້ເປັນມື້ດີມື້ໜຶ່ງ ເປັນວາລະດີສຳຄັນອັນໜຶ່ງ ລູກຫຼານແຕ່ລະຄົນ ລູກໄດ້ມາເຄົາລົບນົບໄຫວ້ບຸນຄຸນຂອງຜູ້ເປັນແມ່ ເຖິງແມ່ນວ່າແມ່ຈະເສຍຊີວິດໄປນັບແຕ່ປີ 2002 ເປັນຕົ້ນມາ ແຕ່ລູກຫຼານທຸກໆຄົນກໍເຝົ້າຄອຍເຄົາລົບນັບຖືບຸນຄຸນຂອງແມ່ ຜູ້ທີ່ລ້ຽງດູມາຜ່ານຜ່າຄວາມທຸກຍາກນານາປະການ. ສະນັ້ນແລ້ວ ມື້ນີ້ກໍເປັນວັນໜຶ່ງນອກຈາກວັນອື່ນໆແລ້ວ ລູກກໍໄດ້ມາສັກກາລະບູຊາບຸນຄຸນອັນປະເສີດ ແລະກະມີການຖວາຍມອບນີ້ແລ້ວໃຫ້ຄຸນແມ່ຮຸ່ງແສງສະຫວ່າງ. ນີ້ຄືໂຊລາເຊວເດີ ໂຊລາເຊວຕັ້ງໃຫ້ໃສ່ຫຼັກຊົ່ວຄາວ ຫຼັກໃຫຍ່ໃສ່ບໍ່ທັນໄດ້ ແຕ່ມື້ແລງນີ້ແມ່ນ ທີ່ນີ້ເດີ່ນນີ້ຄົງຈະສະຫວ່າງແຈ້ງໄປໝົດ ໃນຫຼາຍປີແລ້ວ ທີ່ຄິດໃນໃຈ ແຕ່ມັນກະບໍ່ທັນໄດ້ ແຕ່ມື້ນີ້ໄດ້ຕັ້ງແລ້ວແລ້ວ ໄດ້ໃຊ້ຫຼັກໄມ້ສາກ່ອນ ຊ່ຳຊາໄດ້ ຊ່ຳຊາໄດ້ບ່ອນຢູ່ບ່ອນພັກນີ້ ໄດ້ໃຊ້ຫຼັກໄມ້ແດງກະປູນຕັດມາແລ້ວດອກ ເຂົາໂລຢູ່ ເຮົາຂຶ້ນບໍ່ໄດ້. ໂອ້ ຢູ່ສົນພຸ້ນບັກໃຫຍ່ ແລ້ວກໍໄດ້ໃຊ້ໄມ້ນ້ອຍຊົ່ວຄາວນີ້ ແລງນີ້ຈັກໜ້ອຍກໍຮຸ່ງກະຈາຍໄປໝົດແຫຼະ. ກໍໄດ້ຜົນປະໂຫຍດສອງຢ່າງ ແມງໄມ້ມາຕອມ ກໍຕົກລົງໃສ່ໜອງນີ້ ເປັນໂພນກາງໜອງເດ້ ເຮັດໄວ້ແຕ່ຫົວທີ. ສະນັ້ນມື້ນີ້ເປັນມື້ສຳຄັນ ການຮູ້ບຸນຄຸນ ໄດ້ມອບໃຫ້ຜູ້ເປັນແມ່ນີ້ແລ້ວ ຈົ່ງຮອມຮັບນັບເອົາ ປົກປັກຮັກສາ ບໍ່ໃຫ້ຄົນອື່ນໄປແຕະໄປຕ້ອງ. ຖ້າຜູ້ໃດລ່ວງລ້ຳ ໃຫ້ເຂົາເປັນເຫດເປັນລາງແນວອື່ນ ໄປແຕະໄປຕ້ອງ ໃຫ້ແມ່ນີ້ຮັກສາ. ດອກໄຟກໍໄດ້ຊື້ໃຫ້ແລ້ວ. ຂໍໃຫ້ລູກຫຼານທຸກຄົນຈົ່ງຢູ່ດີມີແຮງ ລູກຫຼານໄດ້ຮັບໂຊກຮັບລາບ ຖືກເລກຖືກຫວຍຫຼາຍໆແດ່ ຫົກໂຕໃຫ້ຖືກຈັກ 10 20 ເທື່ອນີ້ ໄດ້ສ້າງໄດ້ສາບູລະນະດິນດອນຕອນຫຍ້າທີ່ແມ່ລ້ຽງມາພາຢູ່ນີ້ ໃຫ້ຮຸ່ງເຮືອງເຫຼືອງເຫຼື້ອມຂຶ້ນ. ຂໍໃຫ້ລູກຫຼານທຸກໆຄົນຢູ່ໃກ້ຢູ່ໄກ ອອດແຈະອອດເຢິງ ອ່ອນເຫະອ່ອນຕະບັງ ອ່ອນຕະຫຼອດປອດໄພ ສ້າງລຸກປຸກຂຶ້ນ ໂຊກດີມີໄຊທຸກປະການ ໄຊຊະນະທຸກຢ່າງ ສາທຸເດີ. ອ້າວ ກ່ອນຊິຮອດບຸນເດືອນເກົ້າດັບ ກໍໄດ້ມອບຖວາຍໃຫ້ແລ້ວ ໃຫ້ແມ່ໄດ້ຮຸ່ງໃສ ເຫັນແຈ້ງແສງສະຫວ່າງແລ້ວ ຄ່ຳຄືນຕໍ່ໄປນີ້ກໍດີ. ສາທຸ ໃຫ້ໂຊກດີໝົດທຸກຄົນເດີ.